ນັບແຕ່ອະດີດຈົນຮອດປັດຈຸບັນ, ປາກັບເກືອໄດ້ມີບົດບາດສຳຄັນຫຼາຍຕໍ່ການດຳລົງຊີວິດຂອງປະຊາຊົນລາວບັນດາເຜົ່າໃນຂອບເຂດທົ່ວປະເທດ. ປະຊາຊົນລາວຖືວ່າເກືອເປັນໜຶ່ງໃນອາຫານທີ່ມີຄວາມສຳຄັນໃນການຖະໜອມອາຫານໃຫ້ກຸ້ມກິນຕະຫຼອດປີ, ເປັນຕົ້ນແມ່ນອາຫານຈາກປາ ເຊັ່ນ ປາແດກ, ປາເຄັມ ແລະ ອື່ນໆ, ເພາະວ່າເມື່ອກ່ອນບໍ່ທັນມີໄຟຟ້າ ແລະ ລະບົບຕູ້ເຢັນເພື່ອເກັບຮັກສາອາຫານຄືດັ່ງທຸກວັນນີ້. ສະນັ້ນ ປາກັບເກືອ ແລະ ເຂົ້າ, ປະຊາຊົນລາວຈຶ່ງມີພິທີກຳຖືເອົາມື້ສຳຄັນເປັນມື້ດຽວກັນ, ດັ່ງໃນບ້ານໂພນມ່ວງ ແລະ ຫຼາຍບ້ານໃນເຂດທົ່ງເຊຈຳພອນ ທີ່ຖືເອົາມື້ອອກໃໝ່ 3 ຄ່ຳເດືອນ 3 ລາວ ເປັນມື້ເປີດ ທີ່ເອີ້ນວ່າ ພິທີການເບີກບໍ່ຂີ້ທານາເກືອ, ວັນເປີດເລົ້າເຂົ້າ, ພ້ອມທັງເປີດຫາປາໃນໜອງອະນຸລັກຂອງຊາວບ້ານ, ຈົນກາຍເປັນວັດທະນະທຳປະເພນີຂອງຫຼາຍບ້ານໃນເຂດທົ່ງເຊຈຳພອນ ທີ່ມີພິທີກຳເປີດ ແລະ ປິດການນຳໃຊ້ຊັບພະຍາກອນທຳມະຊາດປະຈຳໃນແຕ່ລະປີ ກ່ອນການເຮັດນາ, ເພາະວ່າເວລາລະດູຝົນມາເຖິງ, ປາ ຫຼື ສັດນ້ຳຫຼາຍຊະນິດກໍມີການອົບພະຍົບ ຫຼື ຍ້າຍບ່ອນທຳມາຫາກິນໄປສູ່ທົ່ງທີ່ມີນ້ຳແກ່ງ ຫຼື ຂຶ້ນສູ່ທົ່ງນາ. ຈາກນັ້ນບໍ່ຈຳເປັນຕ້ອງຫາປາໃນເຂດໜອງອະນຸລັກອີກ, ພຽງແຕ່ເກັບໜອງອະນຸລັກໄວ້ເພື່ອເປັນບ່ອນລີ້ຊ່ອນໃຫ້ປາວາງໄຂ່ ຕາມຄວາມເຊື່ອຖືຂອງຊາວບ້ານ ຫຼື ຈະເອີ້ນວ່າ ການອະນຸລັກຊັບພະຍາກອນທຳມະຊາດແບບຍືນຍົງຂອງປະຊາຊົນກໍສາມາດເວົ້າໄດ້. ປາແດກ ປາແດງຈຶ່ງຄື ໝູກິນນີ້ໄດ້ຫັ້ນນະ ສຽງມັນມາຮອດແລ້ວ ໝູລົງກິນນີ້. ຍາມເຊົ້າໆຂອງມື້ອອກໃໝ່ 3 ຄ່ຳເດືອນ 3 ລາວ ເປັນມື້ເລີກງາມຍາມດີຂອງຊາວບ້ານໃນເຂດທົ່ງພຽງເຊຈຳພອນ. ຊາວບ້ານຕື່ນແຕ່ເຊົ້າເພື່ອທຳພິທີເປີດປະຕູເລົ້າເຂົ້າ ແລ້ວກໍກະກຽມໄປຮ່ວມພິທີເບີກບຶງ, ເບີກຂີ້ທານາເກືອ. ເວົ້າງ່າຍໆກໍແມ່ນທຳພິທີເປີດການນຳໃຊ້ຊັບພະຍາກອນຢ່າງເປັນທາງການ. ໃນພິທີເບີກໜອງ ຫຼື ເບີກນາເກືອ ມີຄຳຮຽກເຖິງສິ່ງສັກສິດທີ່ຊາວບ້ານນັບຖື, ດັ່ງພໍ່ເຖົ້າຈານຍົງ ສີຄຳບຸນເຮືອງ ເວົ້າສູ່ຟັງດັ່ງນີ້. ເຈົ້າບຶງ ເຈົ້າປ່າເມືອງເມືອງ ເຈົ້າໂຮງຫຼັກໂຮງແປ້ນ ເຈົ້າແທ່ງຄຳ ມື້ນີ້ແລ້ວ ເບີກບໍ່ທານາເກືອແລ້ວ ທາງໃຕ້ຫຼີຜີ ທາງເໜືອຜາໄດຜາດ່າງ ກ້ຳຂ້າງຊ້າຍກຸງສີອະຍຸດທະຍາ ກ້ຳຝ່າຍຂວາແດນແກ້ວເປັນເຂດ ກຸດຈະພໍ່ບໍ່ຜ່ານ ຈັ່ງໄດ້ໃຊ້. ສິ່ງທີ່ພໍ່ເຖົ້າຈານອະທິບາຍນັ້ນ ມັນເປັນຄຳຮຽກເຊີນສິ່ງສັກສິດທີ່ຊາວບ້ານເຊື່ອວ່າ ເປັນເຈົ້າຜູ້ປົກປັກຮັກສາຊັບພະຍາກອນທຳມະຊາດ, ກ່ອນຊາວບ້ານຈະຊົມໃຊ້ ຕ້ອງມີການຄອບຖວາຍ ຈຶ່ງສາມາດນຳໃຊ້ໄດ້. ໃນຂະນະທີ່ລໍຖ້າພິທີເບີກ ຫຼື ພິທີເປີດການນຳໃຊ້ຈະສຳເລັດນັ້ນ, ຊາວບ້ານທັງຫຼາຍກໍກຽມຫາບ່ອນທີ່ຈະວາງມອງ, ວາງກະດຸ້ງ ເ ເພື່ອຈະຈັບເອົາປາ ແລະ ສັດນ້ຳໃນໜອງໃນວັນນີ້ຢ່າງຈົດຈໍ່. ມື້ນີ້ຊາວບ້ານທີ່ມາຮ່ວມພິທີທັງໝົດຈະຮ່ວມກັນກິນເຂົ້າສາມັກຄີ. ແລະ ພາຍຫຼັງພິທີເບີກນັ້ນສຳເລັດ, ຊາວບ້ານທີ່ລໍຄອຍມາດົນນັ້ນກໍຈະລົງມືຫາປາທັນທີ. ນັບຈາກພິທີເບີກມື້ນີ້ຜ່ານໄປ, ຊາວບ້ານຈະຫາປາຕອນໃດກໍໄດ້, ແລ້ວແຕ່ເງື່ອນໄຂຂອງແຕ່ລະຄອບຄົວ. ແລະ ກໍສາມາດລົງຫາໄດ້ຈົນເຖິງຕົ້ນເດືອນ 6 ຈຶ່ງຈະມີການລ້ຽງແສງເພື່ອປິດບໍ່ປິດບຶງ. ຕິດກັບແຄມບຶງນັ້ນ ກໍແມ່ນແຫຼ່ງຂີ້ຖ່ານາເກືອທີ່ມີຄວາມເຄັມພົ້ນຂຶ້ນມາເທິງໜ້າດິນ ແລະ ໃນວັນດີນີ້, ຊາວບ້ານທັງຫຼາຍກໍພ້ອມພາກັນຂູດເອົາຂີ້ຖ່າ ເພື່ອນຳໄປແຊ່ ແລະ ຕອງເອົານ້ຳເຄັມໄປຕົ້ມໃຫ້ລະເຫີຍ ກາຍເປັນເກືອເພື່ອກິນ ແລະ ຂາຍ. ຈັ່ງຊັ້ນໃນຫຼາຍບ້ານຈຶ່ງຖືເອົາວັນນີ້ພ້ອມກັນຂູດເອົາດິນຂີ້ຖ່າໃນນາເກືອຂອງພວກຕົນ. ໃນບ້ານບຶກທົ່ງ, ຊຶ່ງບໍ່ໄກຈາກບຶສະອາ, ບ້ານໂພນມ່ວງພໍປານໃດນັ້ນ, ກໍຍັງຖືວ່າການຂູດດິນຂີ້ຖ່າເພື່ອຕອງ ແລະ ຕົ້ມເອົາເກືອຂີ້ຖ່າຍັງເປັນອາຊີບສຳຄັນ ບໍ່ຕ່າງຈາກອະດີດທີ່ພໍ່ແມ່ພາເຮັດນານັ້ນພໍປານໃດ. ເມື່ອຊາວບ້ານໄດ້ດິນຂີ້ຖ່າມາແລ້ວ, ກໍຕ້ອງໄດ້ຂຸດຂຸມຕອງເອົາຂີ້ຕົມໜຽວມາລາດ ເພື່ອກັນນ້ຳເຄັມທີ່ຈະຊຶມໜີ. ຈາກນັ້ນກໍມັດເຟືອງເພື່ອເປັນຕ່ຽວຮອງຝາລະໄງ, ບ່ອນທີ່ຈະໃສ່ບືໃຫ້ນ້ຳເຄັມຊຶມຜ່ານອອກມາລົງໃນຄຸຕອງໂຕງ. ວິທີໜຶ່ງອີກແມ່ນໃຊ້ອ່າງໄມ້ເພື່ອຕອງ. ການຕອງແບບນີ້ກໍຕ້ອງໃຊ້ຂີ້ຕົມໜຽວລາດກັນຊຶມເຊັ່ນດຽວກັນ, ແລ້ວໃຊ້ຟົດໄມ້ເປັນຕົວຕອງດັ່ງດຽວ. ຈາກນັ້ນກໍນຳເອົາດິນຂີ້ຖ່າມາຖອກໃສ່ ແລ້ວຕັກເອົານ້ຳສ້າງເຄັມມາເທໃສ່ແຊ່ປະໄວ້ ເພື່ອໃຫ້ນ້ຳເຄັມທັງສອງແບບຕອງນັ້ນຊຶມຜ່ານລົງຖັງໂຕງ. ເມື່ອຊາວບ້ານກັ່ນຕອງໄດ້ນ້ຳເຄັມແລ້ວ, ຊາວບ້ານກໍຈະມີວິທີວັດແທກ ໂດຍການນຳໃຊ້ກ້ອນຂີ້ຄັ່ງມາຖິ້ມລັງ. ຖ້າເຫັນວ່າກ້ອນຂີ້ຄັ່ງຟູ ສະແດງວ່ານ້ຳເຄັມນັ້ນເຂັ້ມຂຸ້ນສູງ, ສາມາດນຳໄປຕົ້ມເປັນເກືອໄດ້. ການທຳມາຫາກິນຂອງຊາວບ້ານໃນເຂດທົ່ງພຽງເຊຈຳພອນ ຍັງອີງໃສ່ທຳມະຊາດເປັນສຳຄັນ ນັບຕັ້ງແຕ່ອະດີດຈົນຮອດປັດຈຸບັນ ແລະ ຊາວບ້ານກໍຍັງຮັກສາຮີດຄອງປະເພນີ ແລະ ຄວາມເຊື່ອຖືໃນການບໍລິຫານຈັດການຊັບພະຍາກອນທຳມະຊາດຢ່າງມີລະບົບ ຄື ນຳໃຊ້ພູມປັນຍາບວກກັບຄວາມເຊື່ອຖືໃນການອະນຸລັກຮັກສາແບບນຳໃຊ້ໃຫ້ຍືນນານ. ເວົ້າໃຫ້ສອດຄ່ອງກັບການອະນຸລັກລະດັບສາກົນ ກໍແມ່ນການນຳໃຊ້ຊັບພະຍາກອນທຳມະຊາດຢ່າງສະຫຼາດນັ້ນເອງ. ໃນແຖບທົ່ງພຽງຂອງແຂວງສະຫວັນນະເຂດທັງໝົດທີ່ມີຄວາມຫຼາກຫຼາຍ, ປ່າ, ນາເກືອ ແລະ ບຶງ, ມັນແມ່ນຄວາມສຳພັນທີ່ຕັດແຍກອອກຈາກກັນບໍ່ໄດ້, ເພາະວ່າຄວາມແຫ້ງແລ້ງ ຫຼື ນ້ຳຖ້ວມ ແມ່ນມີຄຸນຄ່າມະຫາສານ. ຖ້າຈະມີການພັດທະນາໃດໜຶ່ງ, ກໍບໍ່ຄວນເບິ່ງຂ້າມລັກສະນະສະເພາະທາງທຳມະຊາດຂອງດິນແດນທົ່ງພຽງສະຫວັນນະເຂດນີ້ນຳ.